ມັນຫຼຸດໜ່ວຍດຽວ ບໍ່ໄດ້ຫຼຸດສອງໜ່ວຍ. ງົງບໍ່ ປາກະງົງບໍ່ນີ້? ຫຼາຍແນວຢູ່ແຖວນີ້ລະ. ຕອນນີ້ກຳລັງເພິ່ນຊິເຈົ້າກັນ. ຖ່າຍພໍ່ແມ່ພີ່ນ້ອງເບິດສູ່ຄົນເດີ. ຕອນນີ້ກໍຍາມເຊົ້າໆທຸກຄົນ. ມື້ນີ້ກໍເປັນວັນພັກວັນຜ່ອນເນາະທຸກຄົນເນາະ. ກະທາງທີມງານເຮົາກະເພິ່ນກະຊິຫຼິ້ນບົດລະຄອນສັ້ນນະທຸກຄົນເນາະ. ດຽວເພິ່ນຊິຫຼິ້ນບົດໃຜເລີ ບ່າວກໍບໍ່ຮູ້ເນາະ. ດຽວໄປຮັບຊົມຮັບເບິ່ງພຸ້ນລະ ຢູ່ຮ້ານພຸ້ນລະ ຢູ່ຮ້ານບ່ອນເຂົາຂາຍເຄື່ອງວ່າທຸກຄົນເນາະ. ດຽວໄປເບິ່ງນຳກັນເລີຍ. ສະບາຍດີບ່າວ ອັນນີ້ຄືມືກອງຂອງເຮົາເນາະ. ຊື່ແນວໃດວະ? ຊື່ກັນເນາະ. ເພິ່ນຊື່ບ່າວກັນທຸກຄົນ ແຕ່ວ່າເພິ່ນຊິເປັນມືກອງໃຫ້ທີມງານ. ອັນນີ້ເພິ່ນຊິເປັນພໍ່ຄ້ານະເນາະ ພໍ່ຄ້າຂາຍໝາກອຶນະມື້ນີ້. ຊື່ແນວໃດບ່າວ? ຊື່ລິກ ຊື່ລິກ ຊື່ລິກ. ມື້ນີ້ເພິ່ນຊິມາເປັນອັນຫຍັງ? ລູກຄ້າ ເປັນ ລູກຄ້າ ເປັນລູກຄ້າເນາະ. ເຮັດຈັກຄົນວະມື້ນີ້? ສາມ ສາມຄົນ ແລ້ວກໍມີອັນທາງບ່າວໄຊເພິ່ນເນາະ ແລ້ວກໍບ່າວແສງເພັດເພິ່ນ ແລ້ວກໍບ່າວອາລິກ. ໃສ່ທີ່ກະໝໍ້ໜຶ່ງ. ຫຼາຍແນວຢູ່ແຖວນີ້ລະ. ຕອນນີ້ກຳລັງເພິ່ນຊິເຈົ້າຂາຍໝາກອຶແລ້ວ ພໍ່ຄ້າເພິ່ນເນາະ. ມືກອງເຮົາກໍເລີ່ມຈັບກັນແລ້ວເນາະ. ອ້າວ ຕອນນີ້ກໍລູກຄ້າກັບເພິ່ນກຳລັງເຖງກັນຢູ່. ວ້າວ ໄປກໍໄປເດ້. ໂອ້ ຕອນນີ້ກໍແດດຂະໜາດທຸກຄົນ. ຢູ່ທາງຫຼັງກັນພຸ້ນເລີຍ. ແມ່ນ ເຂົ້າມາແລ້ວກໍຖາມເນາະ ຂາຍຫຍັງເນາະ ຂ້ອຍຖາມ ຂ້ອຍເວົ້າກ່ອນ ຊື້ຫຍັງ? ໂອ້ຍ ຫາກໍມາວາງບົດຕອນນີ້ເນາະ ມັນກໍຈັ່ງບໍ່ທັນແຫຼະ. ເຈົ້າກໍຖາມວ່າໜ່ວຍເທົ່າໃດ? ເພັດເຂົາກໍໄປຖາມເນາະ ຂ້ອຍວ່າໝາກອຶໜ່ວຍເທົ່າໃດ? ຂ້ອຍວ່າໜ່ວຍ 10,000 ມີແຕ່ສອງໜ່ວຍເດີພີ່ນ້ອງເອີຍ. ມີແຕ່ສອງໜ່ວຍລູກຄ້າ. ຂ້ອຍກໍວ່າໜ່ວຍ 10 ອີປ້າເພິ່ນກໍຢາກມາຫຼິ້ນໜັງນຳເນາະ ຫຼິ້ນໜັງຫຼືວ່າເລື່ອງສັ້ນນັ້ນນະເນາະ ເພິ່ນກໍຢາກຫຼິ້ນ ຫຼຸດໄດ້ໜ່ວຍເທົ່າໃດ? ຢາກຫຼິ້ນຄືເດີເພິ່ນກໍເນາະ. ກໍຫຼຸດໜ່ວຍຫ້າ ໄດ້ໜ່ວຍ 5,000 ເຈົ້າກໍເອົາເບິດເລີຍ ເອົາເບິດສອງໜ່ວຍ. ສອງໜ່ວຍ. ກໍຕອນນີ້ກໍເພິ່ນກຳລັງອັນວາງບົດໃຫ້ເດວຢູ່. ຂ້ອຍກໍຖອນໃຫ້ເຈົ້າ 5,000 ແມ່ນບໍ່? ເອົາມາ 20,000 ຂ້ອຍຖອນ 5,000 ແລ້ວເຈົ້າກໍເອົາຄືຫ້ອງ ກໍໄດ້ຖອນໃຫ້ 10,000 ບໍ່ແມ່ນບໍ່? ແລ້ວຂ້ອຍກໍຫຼຸດ ມັນຫຼຸດໜ່ວຍດຽວ ບໍ່ໄດ້ຫຼຸດສອງໜ່ວຍ ຂ້ອຍຊິ ງົງບໍ່ ປ້າກໍງົງບໍ່ນີ້? ສອງຄົນນີ້ກູປະກອບຊື້ໄດ້. ເອົາ ເຈົ້າກໍວ່າ ບ້າ ກູມີຈັກກີ້ເດີ ເດີ ກູເຂົ້າໃຈລະ. ເຂົ້າໃຈ ມຶງກໍຈະຍິ້ມຫຼາຍ. ກໍຫຼາຍຄົນຢູ່ໄດ້ຢູ່ບ່ອນຮ້ານນີ້ກໍເນາະ. ແລ້ວເບິ່ງເຂົາວ່າເຮົາເປັນບ້າແລ້ວ. ຖ່າຍແລ້ວບໍ່? ລູກຄ້າ ຖາມລູກຄ້າເຮົາແດ່ ຖາມລູກຄ້າໂຕ ໜ່ວຍໜຶ່ງ 10,000 10,000 ເອົາໄປສອງເລີຍ. ບໍ່ມີ ເອົາບໍ່ ເອົາບໍ່ໄດ້ 1,000 ໂອ້ຍ ຖາມ ບ້າ ມີແຕ່ກູທີ່ຕາຍເລີຍ. ແຕ່ວ່າເອົາໄໝ? ເອົາໝາກອຶ ມີໄຂ່ກໍມີໝາກອຶ ເອົາໝາກອຶ ເອົາໝາກອຶບໍ່? ແມ່ນ ຊິອົດຮູ້ໄດ້ບໍ່ແຫຼະ. ເຈົ້າກໍ ເອີຍ ເອົາເວີຍ ມື້ນີ້ເຂົາຈະເອົາບໍ່? ເອົາໝາກອຶບໍ່? ສອງໜ່ວຍ ໜ່ວຍພັນນີ້ ໜ່ວຍພັນ. ດຽວກູຈະພາວ່າສອງ ຍັງວາງບົດກັນຍັງບໍ່ແລ້ວຢູ່ທຸກຄົນ. ເຂົາອອກ ກໍຍັງເຂົາຟິມ ມີທັງເຈົ້າຕາມ ເອົາຍັງຈັກວ່າກັນ. ຖ່າຍນັ້ນຕິ ເຈົ້າຖ່າຍບັກກັນນຳ. ຖອນ 10 ຕົວະ ຖອນ 5,000 ນີ້ເລີຍ. ແຕ່ວ່າໜ່ວຍ 5,000 ເດ້. ເຫັນລູກຄ້າແລ້ວມັນແຮງຮ້ອນແດດເນາະ. ເອົາຄື 5,000 ລູກຄ້າວ່ານີ້ແຫຼະ ຫຼຸດມາ 5,000. ກໍເຮົາກໍຫຼຸດໃຫ້ໜ່ວຍໜຶ່ງ ເຮົາໄປຫຼຸດໃຫ້ສອງໜ່ວຍ ກໍຖືກແລ້ວວະ. ເຮົາຫຼຸດໃຫ້ໜ່ວຍດຽວ ເຮົາເອົາຫຼຸດໜ່ວຍໜຶ່ງ ຫຼຸດໄດ້ 5,000 ນະ ບໍ່ໄດ້ຫຼຸດເບິດສອງ. ຕາຍ ເຮົານີ້ໄດ້ກິນ ມັນມີ ຫຼຸດໜ່ວຍ 5,000 ນີ້ກໍຖືກແລ້ວນີ້ 5,000 ເຮົາໄປຫຼຸດເບິດສອງ ຫຼຸດໄດ້ໜ່ວຍດຽວໄດ້ຊະ ກໍຖືກແລ້ວ. ມັນກໍຖືກ ໄດ້ໜ່ວຍໜຶ່ງ ມັນກໍສອງຕິ ບໍ່ ເອົາມາ ໜ່ວຍໜຶ່ງຫຼຸດໄດ້ 5,000 ໜ່ວຍໜຶ່ງບໍ່ໄດ້ຫຼຸດ ຫຼຸດໄດ້ໜ່ວຍໜຶ່ງ ກໍບໍ່ໄດ້ໂກງເລີຍ ກໍຖືກແລ້ວແຫຼະ. ເອົາເວີຍ ເອົາ ເອົາ ກໍເວົ້າຖືກແລ້ວເນາະ ກໍເວົ້າຖືກແລ້ວກໍແບບນີ້ແຫຼະວະ. ໄປ ເມືອບັດນີ້. ໂອ້ຍ ອົດຫົວບໍ່ໄດ້ເນາະທຸກຄົນ ວາງບົດກໍມາຊັບຊ້ອນກັນຂະໜາດເລີຍ. ລືມເລີຍ ນັ້ນແຫຼະມັນຍັງຕະຫຼົກດີນະ. ແບບເຂົາເບິ່ງກໍເຂົາຊິຄອມເມັນ ເອົາບ້າບໍ່ເອົາເງິນຄືນຫ້ວຍ ເຂົາເບິ່ງກໍແຊວໆເນາະ. ມາທຸກຄົນ ຄລິບນີ້ກໍເອົາເປັນພໍສ່ຳນີ້ເນາະ ກໍເຮັດເຍາະກັນໄປຫົວກັນໄປເນາະ ເວລາເຮົາກໍມີຈຳກັດນະ ວ່າງໆກໍເຮັດຄອນເທັນກັນແດ່ເນາະ. ຫຼັງຈາກນັ້ນກໍຊິແຍກໃຜແຍກມັນແລ້ວບັດນີ້ ແຕ່ວ່າອັນເຮົາກໍຊິຍາມຢາກເຮັດຄອນເທັນ ແລ້ວກໍເຮົາກໍຊິໂອນກັນມາເນາະ. ເອົາ ຄລິບນີ້ກໍພໍແຕ່ສ່ຳນີ້ທຸກຄົນ ເຂົ້າມາແລ້ວກໍຢ່າລືມກົດໄລ ກົດຊັບສະໄຄຣບ໌ ແລ້ວກໍກົດກະດິ່ງແຈ້ງເຕືອນເນາະ ຄລິບ